ຂໍອະນຸຍາດຖາມຫົວໜ້າຄູຝຶກເນາະວ່າ ມີການກຽມພ້ອມສຳລັບເກມການແຂ່ງຂັນນີ້ແນວໃດແດ່? 감독님에게 먼저 질문하는데 네팔전을 어떻게 준비하셨는지, 내일 경기를 위해서. 뭐 일본 전지훈련도 갔다 오고 전술을 좀 더 예전보다 미쓰비시컵보다 더 좀 디테일하게 해서 준비를 잘 했다고 내일 최선을 다해서 네팔이 우리보다 랭킹이 높으니까 네. 우리보다 잘하는 팀임을 뭐 인정을 하고 네. 배운다는 자세로 최선을 다해서 열심히 할 거라고. ໂອເຄ ເຮົາພໍດີໄດ້ມີໂອກາດໄປແຄ້ມຢູ່ຍີ່ປຸ່ນນຳ ແລ້ວກໍມີໂອກາດທີ່ຈະບໍ່ໄດ້ປ່ຽນແປງຫຼາຍເນາະ ແຕ່ວ່າແໜ້ນຂຶ້ນໃນລະບົບເດ ໃນຄວາມຟິດເນັສເດ ທຸກຢ່າງ ແລ້ວມື້ອື່ນກໍຊິພະຍາຍາມທີ່ສຸດທີ່ຈະເອົາ 3 ແຕ້ມໃຫ້ໄດ້ ແຕ່ວ່າເລື່ອງທີ່ຕ້ອງຍອມຮັບກັນ ເນປານກໍບໍ່ແມ່ນທີມອ່ອນເນາະ ທີມແຂງຄືກັນ ແຣງກິງໃນຟີຟາກໍສູງກວ່າເຮົາ ແລ້ວເຮົາກໍຊິພະຍາຍາມຕໍ່ສູ້ ພະຍາຍາມຮຽນຮູ້ນຳທີມເນປານນຳ ແຕ່ວ່າຈັ່ງໃດກໍຊິເອົາ 3 ແຕ້ມ. ມີຄວາມພ້ອມເນາະ ພວກເຮົາກໍໄປເກັບໂຕຢູ່ຍີ່ປຸ່ນ ແລ້ວກໍນັກເຕະຫຼາຍຄົນກໍພ້ອມທີ່ຈະສູ້ໃນມື້ອື່ນ ພວກເຮົາກໍຢາກໄດ້ 3 ແຕ້ມເນາະ ເພື່ອຈະເກັບໄຊຊະນະໃນແມັດນີ້ ຢາກໃຫ້ແຟນບານທຸກຄົນເຂົ້າມາຊົມມາເຊຍຢູ່ໃນເດີ່ນຫຼາຍໆເນາະ ເພື່ອເປັນກຳລັງໃຈໃຫ້ອ້າຍນ້ອງທຸກຄົນທີ່ຈະສູ້ ແລະ ຍາດເອົາຄະແນນ 3 ແຕ້ມ ແລະກໍເພື່ອໄຊຊະນະໃນມື້ອື່ນໃຫ້ໄດ້. 뭐 마이클 왕은 부상으로 경기 출전 못한다고. ລາວມີການບາດເຈັບທີ່ບໍ່ໄດ້ດີຂຶ້ນເນາະ ແລ້ວເພື່ອລາຍການມື້ອື່ນຄືຊິເຂົ້າຮ່ວມບໍ່ໄດ້.